ສະບາຍດີ ສະບາຍດີເດີທຸກຄົນ ມື້ນີ້ມາກິນປາໜອງອາຈານອີກແລ້ວ ຢູ່ພີ້ນະ ທາງນັ້ນກໍຍັງຄົວໂຕບັກໃຫຍ່ເລີຍ. ນີ້ອາຈານລົງເອົາເອງເລີຍມື້ນີ້ ຢູ່ໜອງ. ນີ້ຄູເອກຳລັງປີ້ງເດີ ນີ້ນະ ສົດໆເລີຍ ເອົາຂຶ້ນແຕ່ໜອງ. ມີປາເຂັງ ນີ້ປາເຂັງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດໂຕ ແລ້ວກໍມີປານິນ ນອກຈາກນັ້ນກໍຍັງມີປາໃຫຍ່ ປາສະຫວາຍ. ນີ້ຢູ່ໜອງອາຈານ ລົງເອົາ ອາຈານລົງເລີຍມື້ນີ້ນະ. ມາເທື່ອໃດກໍໄດ້ກິນປາໜອງອາຈານ ບອກໄດ້ເປັນປາທຳມະຊາດທີ່ລ້ຽງແບບທຳມະຊາດ ມະຊາດເລີຍເນາະ ກໍມີຫຼາຍແຮງມື້ນີ້ຮະ. ຜັກແກ້ມກໍເຕັມເລີຍ ບອກເລີຍວ່າ ທາງນັ້ນກໍຍັງຄົວປາຢູ່ ແລະຄູເອກຳລັງປີ້ງ ຊິຕຳໝາກຖົ່ວ ຕຳໝາກຫຸ່ງກິນກັບປີ້ງປາເຂັງນີ້ ຂອງແຊບເລີຍແຫຼະນີ້ນະ ຂອງແຊບຂອງມັກເລີຍເດີ. ເລົ່າເລີຍມື້ນີ້ຮະ ເລົ່າເລີຍ ເລົ່າເລີຍ ປາເຂັງແຊບໆ ປີ້ງປາເຂັງກ່ອນກັບສະຫວັນ ມື້ແລງກ່ອນກັບສະຫວັນ ແລ້ວກໍກິນປີ້ງປາແຊບໆກ່ອນນີ້ນະ. ຄິດຮອດນາງດາວນ້ອຍເດ້ ຄິດຮອດແອດດີ້ເດ້. ນາງດາວນ້ອຍຜູ້ຕົກອັນປາໝານນະ